ສຳລັບໃຜທີ່ຂາຍສິນຄ້າແບບທົ່ວໄປ ແລະ ຮັບຂາຍແບບຮັບຕົວແທນ. ເຈົ້າ ສະບາຍດີເນາະ, ເຮົາເດ ສັງຄົມຄົນຄິດຕ່າງ. ມື້ນີ້ເຮົາຊິມາແຊໃຫ້ພີ່ນ້ອງທຸກຄົນເອົາໄປໃຊ້ເຕັກນິກວິທີເຮັດການຕະຫຼາດອອນລາຍ ສຳລັບໃຜທີ່ຂາຍສິນຄ້າເປັນສິນຄ້າແບຣນບໍ ຮັບເຂົາມາຂາຍບໍ ຫຼືແບບຮັບຕົວແທນຕໍ່ໆບໍ ວ່າຕ້ອງເຮັດຈັ່ງໃດເນາະ. ເຮັດຈັ່ງໃດທີ່ນອກຈາກການມາໂພສຮູບ ແລ້ວກໍໂພສວ່າຂ້ອຍຂາຍນີ້ຂາຍນັ້ນຊື່ໆ, ເຮັດສິ່ງທີ່ເໜືອໄປກວ່ານັ້ນ. ຖ້າສອນແຕ່ ຖ້າມາບອກມາແຊພີ່ນ້ອງທຸກຄົນແຕ່ສ່ຳນັ້ນ ບໍ່ຕ້ອງມາບອກດີກວ່າເນາະ. ເຮັດຈັ່ງໃດບໍ? ເພາະວ່າໂຕນີ້ຄືເຮົາໄດ້ໄປຮັບເຮັດທີ່ປຶກສາເນາະ, ເຮົາກໍໄດ້ສຶກສາກ່ຽວກັບພວກແນວທາງການເຮັດແບຣນ ການເຮັດການຕະຫຼາດຂອງພວກສິນຄ້າແບຣນນີ້ແຫຼະ. ເປັນແບຣນທົ່ວໄປ ເປັນແບຣນຄຣີມ ແບຣນອີ່ຫຍັງທົ່ວໆ ທີ່ເປັນສິນຄ້າໃຊ້ທົ່ວໆໄປໃນຊີວິດປະຈຳວັນເຮົານີ້ແຫຼະ. ແລ້ວກໍມີການຮັບຕົວແທນ ມີການອັນນີ້ແຫຼະ ວ່າເຮົາຕ້ອງຂາຍຈັ່ງໃດ. ຂໍ້ໜຶ່ງເລີຍ ເຮົາຢາກໃຫ້ທຸກຄົນຂາຍກໍຄືລິດເບິ່ງເນາະ, ຄືເຮົາໄປເຮັດແບຣນສິນຄ້າໃຫ້ເຂົາ ເປັນສິນຄ້າທີ່ກ່ຽວກັບສຸຂະພາບຜູ້ຍິງຫັ້ນນະ. ແຕ່ຂ້ອຍກໍແນະນຳເຂົາວ່າລິດອອກມາເລີຍວ່າສິ່ງທີ່ເຂົາຊິໂພສ ສິ່ງທີ່ເຂົາຊິຍິງໄປ ເພື່ອດຶງເອົາກຸ່ມລູກຄ້າທີ່ແມ່ນຜູ້ຍິງ ທີ່ແມ່ນຄົນທີ່ແມ່ນແທ້ໆເຂົ້າມານະ. ໜຶ່ງກໍຄືເຮັດໂພສ, ເຈົ້າເຮັດໂພສທີ່ກ່ຽວກັບຜູ້ຍິງ, ໂພສທີ່ກ່ຽວກັບຜູ້ຍິງ ຄືຂ້ອຍໃຫ້ເຂົາລິດມາກໍທົ່ວໆໄປ ເລື່ອງຄວາມຮັກ ເລື່ອງຮັກສາສຸຂະພາບ ເລື່ອງອີ່ຫຍັງທຸກຢ່າງທີ່ແມ່ຍິງຈະໄປເສີດໂລດ ຫຼາຍເປັນຮ້ອຍຄອນເທັນ ໂພສໄປໂຕໃດກໍບໍ່ເບິດ. ຂໍ້ມູນມີເບິດໃນ ໄປເສີດເບິ່ງໃນກູໂກ ໃນຢູທູບ ຫາເບິ່ງ ແລ້ວກໍເອົາມາຂຽນ ແລ້ວກໍມາເຮັດຮູບ ແລ້ວກໍໂພສເບິ່ງເປັນອັລບັມ ຫຼືໂພສເປັນໂພສ ແລ້ວກໍເອົາໄປຍິງແອັດ. ໂຕທີໜຶ່ງທີ່ແນະນຳໃຊ້. ໂຕທີສອງຄືໃຫ້ເຂົາຫາລູກຄ້າທີ່ໃຊ້ຂອງເຂົາແທ້ມາຂຽນຣີວິວຢູ່ໃນເພຈ, ມາຂຽນຣີວິວເຂົາຢູ່ໃນເພຈ, ຂຽນວ່າ ສິນຄ້າວ່າມັນຈັ່ງຊັ້ນຈັ່ງຊີ້ ໃຊ້ແລ້ວເປັນຈັ່ງຊັ້ນຈັ່ງຊີ້. ເວລາຄົນອື່ນ ຄົນນຳຫຼັງເຂົ້າມາໃນເພຈ ເຂົາຈະເກີດຄວາມເຊື່ອໃຈວ່າ ຄືເຮົາເວົ້າໄປຕັ້ງແຕ່ EP ແລ້ວ ກໍຄືການບອກຕໍ່ ຫຼືການເວົ້າຕໍ່ຈາກລູກຄ້າສຳຄັນກວ່າການທີ່ເຮົາເວົ້າເອງ, ເພາະວ່າລູກຄ້າຈະເຊື່ອລູກຄ້ານຳກັນຫຼາຍກວ່າ. ບໍ່ມີໃຜທີ່ເຊື່ອແມ່ຄ້າ ເຊື່ອຄຳແມ່ຄ້າຫຼາຍກວ່າພີ່ນ້ອງຂອງຕົວເອງ ຫຼາຍກວ່າໝູ່ຂອງຕົວເອງທີ່ບອກຕໍ່ກັນເນາະ. ໂຕທີສອງ ທີສາມກໍຄື ເຈົ້າຕ້ອງລອງຈະໂພສອັນນີ້ລະ, ເຈົ້າຕ້ອງ ຄັນເຈົ້າຊິຮັບຕົວແທນ ເຈົ້າຕ້ອງມີການດູແລຕົວແທນ, ເຈົ້າຕ້ອງມີການສອນຕົວແທນເຮັດການຕະຫຼາດ, ສອນເຮັດຮູບ, ສອນການໂພສ, ສອນຂຽນອີ່ຫຍັງຕ່າງໆ, ສອນປຶກສາກັນ, ວາງແນວທາງການຂາຍ, ວາງອັນນີ້ການຂາຍ, ຍິງແອັດຊ່ວຍເຂົາ, ເຂົາຈັ່ງຊິຢາກມາເປັນຕົວແທນຊ່ວຍເຈົ້າ. ເຈົ້າຕ້ອງເຮັດການຕະຫຼາດຊ່ວຍເຂົາ, ສອນໃຫ້ເຂົາຂາຍ, ສອນໃຫ້ເຂົາລົມນຳລູກຄ້າຈັ່ງໃດ, ເຮັດຈັ່ງໃດກັບລູກຄ້າຈັ່ງຊີ້. ໂຕທີສີ່ໜ້າຈະເປັນການຟໍໂລລູກຄ້າ, ໃຫ້ເຈົ້າຢ່າຖິ້ມລູກຄ້າເກົ່າທີ່ໃຊ້ສິນຄ້າໄປເດັດຂາດ ຫຼືຄົນທີ່ລອງໃຊ້ສິນຄ້າເຈົ້າ. ໃຫ້ເຈົ້າຟໍໂລລູກຄ້າຕະຫຼອດ, ໃຫ້ເຈົ້າຟໍໂລ, ໃຫ້ເຈົ້າຖາມ ເຂົາໃຊ້ໄປທິດໜຶ່ງສອງທິດ ໄດ້ໃຊ້ໄດ້ບໍ່, ຖາມ ໄດ້ລົມ ຖາມ. ກໍມັນກໍມີຄ່າວໆ ກໍຢູ່ປະມານນີ້, ບໍ່ແມ່ນວ່າຄັນພວກໃດຂາຍ ດຽວທີຫ້າກໍຄືເອົາສິນຄ້າຂອງເຈົ້າໄປວາງໄວ້ຢູ່ອອຟລາຍ ເພື່ອສະດວກໃນການໃຫ້ລູກຄ້າຊື້ ແລະ ສ້າງຄວາມໜ້າເຊື່ອຖືວ່າ ສິນຄ້າໂຕນີ້ມີຄວາມເຊື່ອໃຈແທ້, ໄດ້ໄປວາງຂາຍຢູ່ນັ້ນຢູ່ນີ້ແທ້, ໄດ້ໄປວາງຂາຍຢູ່ນັ້ນ. ມັນກະຍັງ ຕະຫຼາດຄົນລາວເຮົາມັນຍັງບໍ່ທັນອອນລາຍ, ຍັງບໍ່ທັນອອນລາຍ 100% ຫັ້ນນະ, ມັນຍັງອອຟລາຍ, ມັນຍັງຄືເຄິ່ງໆກາງໆ ລະຫວ່າງອອນລາຍອອຟລາຍຢູ່. ຖ້າສິນຄ້າຈະໄປວາງໄວ້ຢູ່ເປັນບູດທີ່ວ່າເປັນຮ້ານຢາຮ້ານຫຍັງ, ເພາະວ່າຖ້າສິນຄ້າຈະກ່ຽວກັບກຸ່ມລູກຄ້າໃດ ເຈົ້າກໍໄປວາງຢູ່ນັ້ນເນາະ. ກໍປະມານຫ້າຢ່າງທີ່ເຮົາໃຫ້ພີ່ນ້ອງທຸກຄົນເອົາໄປໃຊ້ໄປປັບເບິ່ງ, ກໍຄືໜຶ່ງແມ່ນຫາສິ່ງທີ່ມາໂພສຫັ້ນນະ, ສິ່ງທີ່ມາໂພສຫັ້ນ ກໍຄືໂພສແຕ່ບັນຫາກ່ຽວກັບຜູ້ຍິງ, ຍິງເອົາໂພສທີ່ວ່າບັນຫາກ່ຽວກັບຜູ້ຍິງ ຍິງໄປເພື່ອເກັບໃຫ້ຜູ້ຍິງຢູ່ນອກເພຈເຂົ້າມາ. ສອງກໍຄືໃຫ້ມາຂຽນຣີວິວ, ໃຫ້ລູກຄ້າມາຂຽນຣີວິວຢູ່ເພຈໄວ້, ຂຽນວ່າສິນຄ້າຈັ່ງຊັ້ນຈັ່ງຊີ້ ເຊື່ອໃຈໄດ້ຈັ່ງຊັ້ນຈັ່ງຊີ້. ສາມກໍຄືມີການສອນຕົວແທນຂາຍ, ຄັນຖ້າຮັບຕົວແທນ ມີການສອນຕົວແທນຂາຍ, ມີສອນການຮັບຕົວແທນຂາຍ ແລ້ວກະການຕະຫຼາດຊ່ວຍເຂົາ, ບອກເຂົາວ່າ ແນະນຳສອນເຂົາຕະຫຼອດ, ບໍ່ແມ່ນວ່າໃຫ້ເຂົາຮັບໄປແລ້ວກໍມິດໄປນຳເຂົາ, ບໍ່ສອນ ບໍ່ຕິດຕາມ ບໍ່ຟໍໂລໃຫ້ເຂົາ, ຖາມ ຖາມແລ້ວກໍເຮັດເປັນກຸ່ມມາໄວ້ຕ່າງຫາກ ເພື່ອລົມ ເພື່ອຖາມ ເພື່ອປຶກສາກັນວ່າຕ້ອງເຮັດຈັ່ງໃດ ຂາຍຈັ່ງໃດ ຕິດບັນຫາໃດ. ສີ່ກໍຄືຟໍໂລລູກຄ້າເກົ່າ, ຕິດຕາມລູກຄ້າເກົ່າ, ໃຫ້ເຂົາເກີດຄວາມບອກຕໍ່ວ່າເຂົາໃຊ້ຈັ່ງໃດ ເປັນຈັ່ງໃດ, ແນະນຳປຶກສາເຂົາ. ບໍ່ແມ່ນວ່າໄປຖາມເອົາແຕ່ຜົນລັບຂອງເຂົາວ່າໃຊ້ເປັນຈັ່ງໃດ, ກໍຖາມເພື່ອປຶກສາຂອງເຂົາວ່າ ບັນຫານັ້ນ. ຫ້າກໍຄືໄປວາງຫາຮ້ານອອຟລາຍ, ຫາຮ້ານອອຟລາຍໄປວາງສິນຄ້າເພື່ອສະດວກໃນການຊື້, ເພື່ອສ້າງຄວາມເຊື່ອໃຈ ໝັ້ນໃຈຕື່ມໃຫ້ລູກຄ້າທີ່ເຂົ້າມາຊື້ວ່າ ມີແນວນັ້ນ. ປະມານນັ້ນ ປະມານນັ້ນ, ເຮົາກໍເຮັດໃຫ້ເຂົາປະມານນັ້ນ, ເຮົາບອກໄປ ເຮົາບອກໄປກັບສິ່ງທີ່ເຮົາເຮັດ, ສິ່ງທີ່ເຮົາໄປເປັນທີ່ປຶກສາໃຫ້ເຂົາຕາມນີ້ເລີຍ ແນວນັ້ນ. ໃຫ້ຍິງແອັດ ແລ້ວຈະຄ່ອຍວ່າຍິງແອັດ ມັນຫາ ເຮັດຫາຫຼັກໆນີ້ ກໍບາງທີອາດຈະຍິງແອັດປະຢັດຄ່າຍິງແອັດຖືກລົງ. ຫວັງວ່າທຸກຄົນຊິເອົາໄປປັບໃຊ້ເນາະ. ຄຳເຕືອນອີກຢ່າງໜຶ່ງກໍຄື ຢ່າຊິເອົາແຕ່ໂພສຂາຍຢ່າງດຽວໃນເພຈ. ແນະນຳວ່າຄັນຊິເອົາແຕ່ໂພສຂາຍນະ ແນະນຳວ່າໄປເຮັດຈັ່ງໃດໃຫ້ຄົນເຊື່ອຖື. ເອົາໜ້າອອກມາວ່າສິນຄ້າ ມາໂຊຂອງ ມານັ້ນອັນນີ້ດີກວ່າ ມາໂຊວ່າສິນຄ້າເຮົາດີຈັ່ງຊັ້ນຈັ່ງຊີ້ດີກວ່າ ມັນເຮັດຫຍັງໄດ້ ມັນລົງ ມັນເປັນຈັ່ງໃດດີກວ່າ ມາໂຊ ອຢ ມາໂຊຄວາມໜ້າເຊື່ອຖື ມາໂຊຫຍັງດີກວ່າ ດີກວ່າຊິມາໂພສຂາຍຈັ່ງຊັ້ນຈັ່ງຊີ້. ຄັນເຈົ້າໂຊເຂົາເຂົ້າມານະ ເຈົ້າຍິງແອັດເຂົາເຂົ້າມາ ເຂົາກໍຊິມາຖາມເຈົ້າເອງເນາະ. ຫວັງວ່າພີ່ນ້ອງທຸກຄົນຊິເອົາໄປປັບໃຊ້. ອັນນີ້ມັນກໍເປັນ EP ທີ 17 ແຫຼະ ທີ່ເຮົາມາແຊການຕະຫຼາດອອນລາຍ ແລະ ການຕະຫຼາດອອນລາຍ. ຖ້າຈັ່ງໃດກໍຝາກຕິດຕາມໄວ້ ໃນວິດີໂອຕໍ່ໄປອາດຈະມາແຊການຕະຫຼາດອອນລາຍ, ການຂາຍ ແລະ ແນວຄິດຕ່າງໆ ໃຫ້ພີ່ນ້ອງທຸກຄົນເນາະ ເພື່ອເອົາໄປໃຊ້ໃຫ້ຊີວິດທີ່ດີຂຶ້ນ. ບາຍບາຍ. ເຮົາວ່າເດ ສັງຄົມຊວນຄິດຕ່າງ.